ສະບາຍດີທຸກຄົນ, ມື້ນີ້ເຮົາກໍໄປຕະຫຼາດຫ້ວຍຂວາງເນາະ, ໄປຊື້ຂອງມາເຮັດນ້ຳເຂົ້າປຸ້ນ. ມາຮອດກໍເຫັນປາເຂັງເຕັ້ນດອງແດງດອງແດງຢູ່ເນາະ. ມາຮອດຕະຫຼາດຫ້ວຍຂວາງ ມາພໍ້ທຸລຽນເນາະ, ນາງຂາຍຍາວເພິ່ນກໍວ່າ ຈັດໄປໝາກທຸລຽນໜ່ວຍໜຶ່ງ ເພິ່ນວ່າ. ມາຕັດພາບມາຮອດຫ້ອງເນາະ, ເພິ່ນວ່າ ຂຶ້ນມາ ຂຶ້ນມາ ຊິເຮັດໃຫ້ກິນເອງ. ເຮົາກໍຮອດຊັ້ນສອງເນາະ, ຫ້ອງເຮົາຢູ່ຊັ້ນສາມ ຫ້ອງເຮົາຢູ່ຊັ້ນສາມເນາະ. ເພິ່ນກໍແນມເບິ່ງຂ້ອຍເດ້ ເພິ່ນຢ້ານຂ້ອຍບໍ່ຖືຂອງຊ່ອຍເພິ່ນເນາະ. ເພິ່ນກໍຖ່າຍຄລິບ ເພິ່ນກໍຖືຂອງ ເພິ່ນກໍວ່າ ມາໄຂຫ້ອງນີ້ ເພິ່ນວ່າ. ຂ້ອຍກໍຍ່າງໄປໄຂຫ້ອງໃຫ້ເພິ່ນ. ມາຮອດຫ້ອງເນາະ ນີ້ເພິ່ນກໍຕົ້ມນ້ຳແລ້ວເນາະ, ເພິ່ນກໍໄປລ້າງຜັກ. ຂ້ອຍບອກໃຫ້ເພິ່ນໄປລ້າງຜັກ ຂ້ອຍຊິເປັນຄົນຫັ່ນຜັກເອງເນາະ. ເພິ່ນກໍຕົ້ມນ້ຳແລ້ວ ເພິ່ນກໍຖາມຂ້ອຍວ່າ ໃສ່ບັກພິກສ່ຳນີ້ ໃສ່ໝາກພິກສ່ຳນີ້ພໍບໍ່ ເພິ່ນວ່າ. ຂ້ອຍວ່າບໍ່ພໍ ໃສ່ອີກ ເພິ່ນກໍກຳໃສ່ອີກເນາະ. ນີ້ກໍຂ້ອຍຫັ່ນຜັກແລ້ວເນາະ, ເພິ່ນກໍຕົ້ມນ້ຳຟົດລຽບຮ້ອຍ. ຕັດພາບມາບ່ອນຂົ້ວແລ້ວຕຳນະບັດນີ້, ກຳລັງຂົ້ວນະ ເວົ້າຜິດ ກຳລັງຂົ້ວ. ກໍຂົ້ວ ຂົ້ວໄປ ຂົ້ວໄປ ຂົ້ວ ເຮັດແລ້ວເລີຍແຫຼະນີ້. ກິນເຂົ້າປຸ້ນຖ້ວຍບັກໃຫຍ່ ມັນເຮັດແລ້ວແຫຼະ. ຂ້ອຍກໍຖາມເພິ່ນວ່າ ມຶງຄືກິນໜ້ອຍດຽວ? ເພິ່ນວ່າ ບໍ່ ກິນຫຼາຍຢ້ານອ້ວນ. ເພິ່ນວ່າ ກິນສອງຄົນເນາະ ພໍດີເບິດໝໍ້ໜຶ່ງ. ອີ່ມຢູ່.